ຕັ້ງແຕ່ມີໂຕະ CEO ນີ້ ຮູ້ສຶກວ່າຍິ່ງພະຍອງຂຶ້ນຂະໜາດເນາະ. ໃສ່ຄຳວ່າໂຕະ CEO ໂຕະເຈົ້າກັນເລີຍເນາະທຸກຄົນ. ບໍ່ໄດ້ບອກວ່າເຈົ້າຊື້ ເຈົ້າມາຊື້ກ່ອນ. ໄປຫວະ? ຂ້ອຍຊິໄປແລ້ວເດ້ ໄປຫວະ? ໄປໃສມາ? ອັນນີ້ລົດຜູ້ໃດນີ້ນະ? ປາຄັກ. ສະບາຍດີທຸກຄົນເດີ ສະບາຍດີຕອນແລງເນາະທຸກຄົນເນາະ. ມື້ນີ້ນີ້ກະຢູ່ຮ້ານຄືເກົ່າທຸກຄົນເນາະ. ເບິ່ງຝົນຕົກໝົດມື້ ໝົດມື້ທຸກຄົນເນາະ ບໍ່ມີໂອກາດຊິໄດ້ເຊົາເລີຍ. ມັນເຊົາແຕ່ແປັບດຽວມັນກະມາອີກ ເຊົາແປັບດຽວກະມາອີກເນາະ. ສະພາບຕອນນີ້ຄືໄປໃສມາໃສກະລຳບາກເນາະ ລຳບາກອີ່ຫຼີ. ຝົນຕົກແນວນີ້ເຮັດຫຍັງກະຍາກເນາະ. ຮ້ານຂອງເຮົາກະຝົນຕົກວັນນີ້ກະບໍ່ໄດ້ຂາຍປານໃດ ແຕ່ວ່າມື້ວານນີ້ວ່າບໍ່ໄດ້ຂາຍ ຄືວ່າໄດ້ຂາຍຢູ່ກໍເນາະ. ເບິ່ງມື້ນີ້ນີ້ເຮົາກະໄດ້ຂາຍເຂົ້າໄປອີກແລ້ວ. ດຽວມີໂອກາດຊິໄດ້ໄປເອົາເຂົ້າມາອີກນີ້ ເຂົ້າໂຕນີ້ຊິເບິດລະເນາະ. ເຮົາກະເຮັດຮ້ານນີ້ກະພໍໄດ້ເກັບຢູ່ເກັບກິນເນາະ ແຕ່ລະເທື່ອກະ ຄັນບໍ່ໄດ້ເຮັດຄລິບ ບໍ່ໄດ້ເຮັດຢູທູບກະຢູ່ບໍ່ໄດ້ເນາະ. ຕອນນີ້ນີ້ກະເລີ່ມໂອເຄລະ ເພາະວ່າເຮົາມາເຮັດຮ້ານກະເລີ່ມໂອເຄເນາະ ຫຼາຍຢ່າງກະເລີ່ມດີຂຶ້ນ. ເບິ່ງ ເຮົາກະອາບນ້ຳເອົາໂຕແລ້ວ ແລງມາລະ. ສະບາຍດີ ໄອ້ຊັບທະວີ ຊັບທະວີ. ອອໂຕ້ ເບິ່ງມື ເບິ່ງມື ເບິ່ງມືເອົາ ເບິ່ງມືເອົາ ເບິ່ງມືເອົາ. ຊັບທະວີ ຊັບທະວີ. ໂອ້ຍ ຝົນຕົກ ພາຍຸບົວລອຍ. ເປັນຫຍັງຄືຕັ້ງຊື່ວ່າພາຍຸບົວລອຍວະ? ຈັກ ສົງໄສມາແຕ່ໄທດີຫວາ. ບົວລອຍ ເຈົ້າເພື່ອນຢາ ໄປ ໂອ້ ຂີ່ລົດເລາະ. ສະພາບມື້ນີ້ຄືນອນທຸກຄົນເນາະ ນອນຢ່າງດຽວ. ຝົນຕົກແນວນີ້ເຮັດຫຍັງກະບໍ່ໄດ້. ອອໂຕ້ກະມີຮ້ານມີເຮືອນຂອງຕົວເອງແມ່ ມັກແຮງຢູ່ໃນແກ່ນອັນນີ້ ເດັກນ້ອຍລະທຸກຄົນເນາະ ມັກຢູ່ແນວນີ້. ໂດຍຕອນນ້ອຍກະມັກເອົາຜ້າຫົ່ມມາເຮັດມືດໆ ລະກະຢູ່ ລະກະນອນອີກເດ້. ໂດຍຕອນນ້ອຍ ຄັນແມ່ນຕອນນີ້ກະຊິເອົາຜ້າຫົ່ມແບບບັກການນີ້ ການນີ້ເຮັດເປັນເຮືອນນ້ອຍປະມານນີ້. ເບິ່ງຫຼັງບ້ານເດີທຸກຄົນເດີ. ປະຕູນີ້ປະລະ. ເບິ່ງຫຼັງບ້ານ ຕອນນີ້ຄືຕອນແລງເດ້ທຸກຄົນ ກະໝອກເຕັມອາຍະ ເພາະວ່າຝົນຕົກຕະຫຼອດເດ້ ເຮັດຫຍັງບໍ່ໄດ້ລະ ມັນກະອັນນີ້ແຫຼະເນາະ ອາກາດກະເຢັນສະບາຍ ຊາວນາ. ເພິ່ນກະເຈັບຫົວ ຢູ່ຍາກ ບໍ່ສະບາຍຕົນສະບາຍໂຕປານໃດ. ສາສີ່ເທື່ອເດ້ ກູນັບລະ ສີ່ເທື່ອລະ ຫາເລື່ອງ. ໂຕ້ເອີຍ ໂຕ້ ໄອ້ຊັບທະວີ ເອົາຫາຂີ້ບໍ່? ເປັນໃດອຸຄຳ ເຮັດຮ້ານມາໄດ້ຈັກເດືອນລະ? ຟ້າວໄປເທື່ອມານີ້ກ່ອນ. ເຮັດມາໄດ້ 2 ເດືອນປາຍແລ້ວ. ມື້ນີ້ເປັນມື້ກຳນົດສຸດທ້າຍວ່າຈະໄດ້ເງິນຈາກ 15% ເທົ່າໃດ. ມື້ນີ້ນີ້ກະ ເອົາ ບັດນີ້ ຕອນນີ້ຄືສະຫຼຸບວັນທີ 30 30 ພ້ອມແມ່ນບໍ່? ມື້ເຊົ້ານີ້ໄດ້ຈ່າຍຄ່າຫວຍເປັນ 1,550,000. ມິດຫູເນາະ ຄ່າຫວຍເນາະ. ເອີ ມີແຕ່ຂ້ອຍຈ່າຍເນາະ. ມີການຈົ່ມ ເອົາເງິນມາໃສ່ບັນຊີຂ້ອຍບໍ? ແລ້ວຂ້ອຍຊິຈ່າຍເບິດ ເຈົ້າບໍ່ຕ້ອງກັງວົນ. ຂ້ອຍບໍ່ຈ່າຍກະ ເອົາເຂົ້າຂ້ອຍແດ່ ເຂົ້າແຕ່ຂອງເຈົ້າ. No. 2,127,000 ໂອ້ No No ໄມ່ໃຫ້ຈ້າ ໄມ່ໃຫ້ຈ້າ. ຈົບເຂົ້າໄປໃນພຸ້ນລະ ດຽວຈະມາສະຫຼຸບເນາະ ໃຫ້ອູ້ເຂົາກ່ອນ. ເອົ້າ ໄອ້ຊັບທະວີຄືໃຫ້ ບໍ່ມີລົດໃຫຍ່ໃນຕອນນີ້ ຖືວ່າລຳບາກສຸດທຸກຄົນເນາະ. ຮ້ານເກືອບຊິໄດ້ປິດປະຕູຕະຫຼອດເລີຍ ເພາະວ່າຝົນຕົກພິລຶກພິໂລເນາະທຸກຄົນເນາະ. ກະອາໄສລົດຄົນກາຍທາງນຳແຫຼະທຸກຄົນເນາະ ເພື່ອນະ ອາໄສຄົນກາຍທາງຊື້ເຄື່ອງຊື້ຂອງນຳ ຫົວອາຫານເຮົາເຫຼືອໆເນາະ ເອົາໄວ້ຂາຍຫຼາຍຢູ່ ປຸ໋ຍອີກ ແລ້ວກະຫົວອາຫານປານີ້ ໂຕກາງນີ້ ເລີ່ມແບບຢູ່ຫຼາຍ ຢູ່ດົນກວ່າໝູ່ທຸກຄົນເນາະ. ສ່ວນຫຼາຍນີ້ຊິເລີ່ມແບບເມັດໃຫຍ່ ແລ້ວກະເມັດນ້ອຍໄປເລີຍ ທີ່ຈະໄດ້ຂາຍດີ. ຕັ້ງແຕ່ມີໂຕະ CEO ນີ້ ຮູ້ສຶກວ່າຍິ່ງພະຍອງຂຶ້ນຂະໜາດເນາະ. ໃຊ້ຄຳວ່າໂຕະ CEO ກູຢາກຫົວຂະໜາດນີ້ ຍິ່ງພະຍອງອີກເດ້. ຍິ່ງພະຍອງຂະໜາດດຽວນີ້. ຍິ່ງພະຍອງຫຍັງ? ອັນນ່າ ອັນໂຕ ສ່ວນເງິນທີ່ເຫຼືອແມ່ນຂ້ອຍຕິດໜີ້ເຈົ້າເທົ່າໃດ? ມີ 4 ລ້ານປາຍແມ່ນບໍ່? ແມ່ນ. ກະຖືວ່າເຈົ້າຄ່າໂຕະຄ່າຕັ່ງໄປເລີຍ. ຖືວ່າເຈົ້າຊື້ເອງ. ເຈົ້າຊິບອກຊື່ຂ້ອຍເຮັດຫຍັງຊັ້ນນະ? ຂ້ອຍບອກຊື່ແລ້ວ ຕອນນັ້ນ ດຽວນີ້ຂ້ອຍບໍ່ມີເງິນລະ. ອໍ ຢ່າເອົາມາເດີ. ຕອນນີ້ຂ້ອຍກະບໍ່ມີເງິນໃຫ້ເຈົ້າລະ. ອໍ ມີກະຢ່າເອົາມາກ່ອນ. ເດືອນໜ້າເດີ. ເດືອນນີ້ບໍ່ມີເງິນລະ. ຊື້ເຄື່ອງຮ້ານຂ້ອຍຕິດໜີ້ໄດ້ໄດ໋. ຊັ້ນລະຈາວກັນເລີຍ. ໂຕະຕັ່ງກະຖືວ່າຈາວໆກັນໄປ. ມັນກະຕ້ອງເຮັດໄດ້ວັນທີ 30 ແລ້ວຄ່ອຍສະຫຼຸບກ່ອນເນາະ. ມີແຕ່ຂ້ອຍຊິຈ່າຍໂຕ 2 ລ້ານ 2 ລ້ານປາຍໃຫ້ ແລ້ວກະຈົບເນາະ. ຍັງບໍ່ໄດ້ເດ້. ໄດ້. ຄວາມນີ້ເອົາທຸກກີບທຸກອັດແມ. ກັນບໍ່ມີເງິນເລີຍຊັ້ນນະ ເຮັດຈັ່ງໃດ? ເບິດຕູດລະເດືອນນີ້. ກະຢ່າແຫຼະເນາະ. ຍັງບໍ່ທັນໝົດເດືອນຊ້ຳ ໝົດກ່ອນລະ. ເຂົ້າປຸບໝົດປັບເລີຍເງິນກະເດ້. ດຽວອັນນີ້ແມ່ນອູ່ຄຳເນາະທຸກຄົນເນາະ ຊິຈ່າຍເອງເນາະ. ໂອ້ຍ ໂອ້ຍເອີຍ ອີ່ຫຍັງ? ຂໍຂອບໃຈອູ່ຄຳຫຼາຍໆເດີ ທີ່ເປັນສະປອນເຊີໃຫຍ່ເນາະ. ສົມຕິງ ທີ່ຈະຈ່າຍແທນໂຕຍ ເພາະວ່າໂຕຍຊື້ໂຕະຊື້ຕັ່ງໃຫ້ລະ ກະເລີຍວ່າຈາວກັນເລີຍເນາະທຸກຄົນ. ບໍ່ໄດ້ບອກໃຫ້ເຈົ້າຊື້ ເຈົ້າຢ່າມາຊື້ຂ້ອຍ. ຂ້ອຍບອກຂ້ອຍອອກເງິນໃຫ້ກ່ອນ. ບໍ່ ຍັງເວົ້າກັນບໍ່ໄດ້ເປັນແນວນີ້. ຂ້ອຍເວົ້າກັນແນວໃດເອົ້າ? ຂ້ອຍຊື້ໂຕະແລ້ວເຈົ້າເສຍໃຈຂ້ອຍ. ບໍ່ເຮັດຕາມສັນຍາ. ສັນຍາທີ່ໃຫ້ໄວ້ເທືອລືມແລ້ວຫຼືໄລ ນ້ອງອູນ້ອງຊານ. ອັນນີ້ຄືແຕ່ລະມື້ ແຕ່ລະມື້ເຮົາຈົດໄວ້ນະທຸກຄົນເນາະ. ຍິ້ມຫຍັງອູ? ຢາກຫົວບາງທີ. ອັນນີ້ຄືແຕ່ລະມື້ ແຕ່ລະມື້ເຮົາຈົດໄວ້ ຈົດໄວ້ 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 ແລ້ວກະພໍມາທ້າຍເດືອນກະມາສະຫຼຸບ. ດຽວ ທີ່ຈິງມື້ນີ້ຍັງບໍ່ໄດ້ສະຫຼຸບເທື່ອກ່ອນ ເພາະວ່າຍັງບໍ່ທັນຄ່ຳ ດຽວອາດຈະແລງໆມາ ເຂົາເຈົ້າອາດຈະມາຊື້ເຄື່ອງຊື້ຂອງອີກເນາະທຸກຄົນເນາະ. ເຮົາກະຊິບອກຈຳນວນເຕັມຢູ່ຫວາ? ບອກຊິເປັນ 2 ເດືອນມາລະທຸກຄົນເນາະ ກະໄດ້ພາກັນສະຫຼຸບເພີ່ມ ເພາະວ່າແຕ່ລະເດືອນ ແຕ່ລະເດືອນເຮົາກະຕ້ອງສະຫຼຸບ ສະຫຼຸບວ່າໄດ້ເງິນເທົ່າໃດ ໄດ້ຫັກຕົ້ນທຶນເທົ່າໃດ ລາຍເສຍ ລາຍຈ່າຍ ລາຍຮັບ ແມ່ນບໍ່? ລາຍຈ່າຍເຈົ້າກະໄດ້ລວມຫວາ? ລວມຢູ່. ລາຍຈ່າຍບໍ່ສຳຄັນ. ຄັນບໍ່ ເຮົາບໍ່ຈົດໂຕນີ້ ຊິບໍ່ຮູ້ເລີຍວ່າມີກຳໄລເທົ່າໃດໃນແຕ່ລະມື້. ຄັນສົມມຸດວ່າຄົນເຮັດຮ້ານນະທຸກຄົນ ເຮັດຮ້ານລະໄດ້ເງິນມາເທົ່າໃດລະ ເອົາໄປຊື້ນັ້ນຊື້ນີ້ ຊື້ນັ້ນຊື້ນີ້ຈົນເບິດນີ້ ລະແມ່ນເຈັ້ງທຸກຄົນ ຮ້ານນັ້ນເຈັ້ງແນ່ນອນ. ເຂົາເຈົ້າກະຊິວ່າ ໂອ້ຍ ເຮັດມາກະບໍ່ມີກຳໄລ. ທີ່ຈິງກຳໄລມັນມີຢູ່ເນາະທຸກຄົນ ຕ່າງແຕ່ວ່າເຮົາຊິຮູ້ເອົາມັນບໍ່ ເຮົາຊິຮູ້ຮັກສາມັນບໍ່. ຄັນເອົາມາລະເຮົາບໍ່ໄດ້ຈົດແນວນີ້ ເຮົາກະຊິບໍ່ຮູ້ເລີຍວ່າເຮົາມີເງິນເທົ່າໃດ ເຮົາໄດ້ເງິນເທົ່າໃດແຕ່ລະເດືອນ ແລ້ວກະເຮົາກະຊິທໍ້ໃຈ ແລ້ວກະເຈັ້ງເນາະທຸກຄົນເນາະ. ທີ່ຈິງຂາຍເຄື່ອງຂາຍຂອງນີ້ມັນກະບໍ່ເຖິງຂັ້ນຊິໄດ້ຫຼາຍເຮງດອກທຸກຄົນ ເພາະວ່າບ້ານເຮົານີ້ບໍ່ໄດ້ຢູ່ໃນຕົວເມືອງເນາະ. ຄັນຢູ່ໃນຕົວເມືອງຊຸມຊົນຫຼາຍນີ້ ປາໂທ້ ໂຄດແຈ່ມ. ແຕ່ວ່າຄັນດິນຈັດສັນຂ້າງໆຫັ້ນ ຄັນມີຄົນມາຢູ່ນີ້ ໂອ້ ຄືຊິຂາຍເຄື່ອງມ່ວນຂະໜາດ. ແຕ່ປັດຈຸບັນນີ້ກະຄືວ່າແຫຼະທຸກຄົນເນາະ ຄົນໃນໝູ່ບ້ານກະມີແຕ່ 70 80 ຫຼັງຄາເຮືອນ. ຄັນວ່າບໍ່ມີຄົນກາຍທາງກະ ໂອ້ຍ ລຳບາກຢູ່ເດ້. ອັນນີ້ອາໄສຄົນກາຍທາງນຳມາຊື້ເຄື່ອງຊື້ຂອງ ແລ້ວກະບາງທີນີ້ເຂົາເຈົ້າກະໄປຂາຍຢາງມາແດ່ ຄົນທີ່ຜ່ານມາທາງນີ້ເຂົາກະມາແວະຊື້ຊີ້ນະ. ມັນກະ ເຮົາຕ້ອງພະຍາຍາມໃຫ້ຮ້ານເຮົາມີສິນຄ້າຫຼາກຫຼາຍ. ນີ້ແຫຼະ ເຮັດຕະຫຼາດນີ້ ຕ້ອງເຮັດຕະຫຼາດແຫຼະ ຕ້ອງມີຜັກສົດ ຕ້ອງມີອີ່ຫຍັງ. ເຮົາຕ້ອງສ້າງຊຸມຊົນຢູ່ນີ້ເອງ ເພື່ອໃຫ້ຄົນມາ. ແຕ່ລະເທື່ອນີ້ຍ້ອນວ່າມັນບໍ່ເປັນຊຸມຊົນ ເຮົາກະຕ້ອງເຮັດຮ້ານໃຫ້ເຮົາມັນເປັນຊຸມຊົນເນາະ. ອັນນີ້ເຮົາມີເກືອບທຸກຢ່າງອະເດ້ ແບບຫົວອາຫານປູ ອາຫານປາເດ້ ເຮົາກະມີ. ແຕ່ກີ້ບໍ່ມີອັນໃດເດ້ ອັນນີ້ເຂົາກະຕ້ອງໄປຊື້ຢູ່ຕະຫຼາດ. ຢູ່ນີ້ເຮັດລັດພີຊາເນາະ. ສະບາຍເລີຍເນາະ. ເປັນໃດ ອຸຄຳ ຂາຍເຄື່ອງ ຮູ້ສຶກດີບໍ່ ຫຼືວ່າ ໂອ້ຍ ຄິດຜິດທີ່ໄດ້ເຮັດຊີ້ນະ? ບໍ່ ບໍ່ໄດ້ຄິດຜິດ. ບໍ່ຄິດຜິດອະ? ບໍ່ຄິດຜິດເປັນຫຍັງ? ຕອນແຕ່ກີ້ຂ້ອຍຊວນເຈົ້າຄືບໍ່ຢາກເຮັດ? ຕອນຍັງມີໄຟ ໂອກາດໄປຖ່າຍຄລິບຢູ່. ອັນນີ້ໄຟເສຍໄປລະ ໄຟດັບມອດ. ເຈົ້າບໍ່ຢາກອອກໄປເລີຍຊະບໍ? ໂອ້ ໄດ້ 14,230,000. ເງິນຂາຍເຄື່ອງຫັ້ນນະ? ເງິນ ຫຼືມີແຕ່ກຳໄຮ? ກຳໄຮຫັ້ນນະ. ເງິນຂາຍເຄື່ອງໄດ້ທັງໝົດເດ້? ຮະ? ບໍ່ຮູ້ແລ້ວ ບໍ່ໄດ້ນັບ. ທຸກຄົນເນາະ ອັນນີ້ນີ້ ເວົ້າເລື່ອງວ່າ ອັນນ່າ ກຳໄລນີ້ກະ ທີ່ຈິງນີ້ ຖາມວ່າເງິນມີບໍ່ຢູ່ໃນບັນຊີ ກະບໍ່ໄດ້ມີເນາະ ອູ້ເນາະ. ກະມີ ກະເຫຼືອ 4 ລ້ານ 5 ລ້ານ ພໍໄດ້ມາລະ ມັນມີອັນຄ່າແຊ ຄ່ານັ້ນຄ່ານີ້ ເຮົາກະເອົາໂຕ 15% ນີ້ແຫຼະໄປຈ່າຍນະ. ແມ່ນໆ ເຮົາເອົາເງິນອັນນີ້ແຫຼະໄປຈ່າຍຄ່າຫົວຄ່າຫຍັງ ແຕ່ເຮົາເມືອວຽງ ອັນນີ້ເຮົາກະເອົາໂຕນີ້ຈ່າຍ ແຕ່ວ່າຄ່າຊື້ຢູ່ຊື້ກິນເຮົາກະບໍ່ໄດ້ເອົາມາຈ່າຍ ຈ່າຍທີ່ຈຳເປັນສຸດໆນະ. ແຕ່ເມື່ອກີ້ນີ້ແມ່ນໃຜຈ່າຍເນາະ ຄ່ານ້ຳມັນ 300,000 ຫັ້ນເນາະ? ອຸຄຳ. ເງິນສົດຂ້ອຍ ອຸຄຳ. ສຸດເຈົ້າຊິດຶງ ເງິນຂ້ອຍ ບໍ່ ຈ່າຍຄ່ານ້ຳມັນ 300,000 ກີ້ນະ. ດຽວກະ ດຽວອູ້ຊິຈ່າຍອັນນ່າ ຄ່ານ້ຳມັນໃຫ້ໂຕຍຄືນທຸກຄົນ 300,000 ມື້ເນາະ. ແລ້ວກະເງິນມື້ວານນະ ທີ່ເຮົາໄດ້ໄປຫຼິ້ນໄປນັ້ນທ່ຽວກະຕ້ອງ ອຸຄຳກະຕ້ອງໃຊ້ມາຄືນເນາະ ພໍດີເປັນ 550,000 ມາເອົາມາ ບໍ່ທັນຈະເອົາກັນເລີຍ. ອັນນີ້ກະຊິມາເຮັດແຕ່ແນວນີ້ ໂອ້ຍ ຄ່າໂຕະຄ່າຕັ່ງເດີຊັ້ນ. ແຕ່ຄ່າໂຕະຄ່າຕັ່ງນີ້ ແຕ່ກີ້ບໍ່ມີໂຕະກະບໍ່ເຫັນເປັນຫຍັງ. ຄັກບໍ່ລະ ຊື້ມາລະ? ກະຄັກ ແຕ່ກະບໍ່ໄດ້ເປັນອັນໃດ. ຮະ? ບໍ່ມີກະໄດ້. ຊັ້ນຂ້ອຍຊິໄປຂາຍຕໍ່. ນີ້ຂ້ອຍນອນຢູ່ນີ້ແຫຼະ ພວກເຈົ້າໄປ ເຈົ້າກໍນອນ ຂ້ອຍກໍນອນຢູ່ນີ້. ແຕ່ວ່າເຈົ້າບໍ່ໄດ້ນອນ ແຕ່ວ່າເຈົ້ານອນສາມເທື່ອລະມື້ນີ້ນະ. ຫຼັບເສີຍບໍ່? ເຈົ້າຄືບໍ່ມຸບຢູ່ໜ້າໂຕະຊັ້ນ? ມຸບບໍ່ນອນບໍ່ຫຼັບ. ອັນນີ້ນີ້ກະຄືອຸຄຳເມົານັ້ນທຸກຄົນເນາະ. ສະຫຼຸບມາລະ ສະຫຼຸບຖືກ 14 ລ້ານເທົ່າໃດເກາະ? ເດືອນນີ້ເດ້ ສະເພາະເດືອນນີ້ ເດືອນ 9 14,230,000 ຍັງບໍ່ສະຫຼຸບນີ້ນະ ຍັງອີກມື້ນີ້ອີກ ຍັງເຫຼືອມື້ນີ້ອີກ ໜ້າຈະໄດ້ປະມານ 14,500,000 ຫຼື 600,000 ເນາະ. 14,500,000 ປະມານນີ້ ເປັນເງິນບາດເທົ່າໃດ? ໄລ່ເບິ່ງ ແຕ່ລະມື້ກະພໍໄດ້ຂາຍທຸກຄົນ 3 ລ້ານ 2 ລ້ານ ກະໄດ້ຂາຍປະມານ 1,000 2,000 ຊີ້ນະ. ແຕ່ວ່າບໍ່ແມ່ນວ່າຊິໄດ້ກຳໄລເບິດເດ້ທຸກຄົນ ແຕ່ລະມື້ຫັ້ນນະ ມັນຕ້ອງແບບຄ່າສິນຄ້າ ປະມານ 20,000 ປາຍບາດ. ນີ້ທຸກຄົນເນາະ ເຮັດຮ້ານໝົດເດືອນໄດ້ເງິນ 20,000 ກວ່າ 15%. ຄັນສົມມຸດຂ້ອຍເຮັດໂຕະຕັ່ງມາອີກນີ້ ໄດ້ບໍ່ດີນີ້ເປັນເສດຖີນ້ອຍເລີຍເດ້ນີ້. ເຂົາມີເຮືອນເປັນວັງ ຄືວັງນີ້ ເຂົາມີລົດຫຼູເປັນ 10 ຄັນ ເຂົາມີ ເຂົາຍັງບໍ່ວ່າຕົວເອງເລີຍ ເຂົາຍັງວ່າພໍມີຢູ່ມີກິນ. ຈະຂຶ້ນກັບຄວາມພໍໃຈຂອງເຮົາ ເຮົາຊິລວຍຫຼືບໍ່ລວຍ. ຄັນເຈົ້າຄິດວ່າເຈົ້າທຸກຕະຫຼອດ ເຈົ້າກະທຸກ. ມີເງິນເປັນຕື້ສອງຕື້ ເຈົ້າວ່າເຈົ້າທຸກ ມັນກະທຸກ. ເວົ້າຫຍັງນີ້ແມ່? ຄິດແນວໃດບໍ່ອອກ. ຢາກໄປເກັບຜັກອີຫີນ ຢາກໄປເກັບຜັກ. ໄປວະ? ຝົນຕົກນະ. ໄປວະ ເກັບຜັກອີຫີນ. ມີຝົນເຊົາເດ້ ເອົາເຄື່ອງໄປແຈກ ຝົນກະຕົກ. ມີຝົນເຊົາແລ້ວເດ້. ໄປຕອນນີ້ບໍ? ອຸຄຳເຮັດອັນນ່າ ເຄື່ອງເອົາໄປແຈກກະ ຕອນນີ້ນີ້ກະໄດ້ຄົບຕາມຈຳນວນແລ້ວເນາະ. ວ່າຊິສົ່ງລາຍຊື່ໃຫ້ສາວປີຄິດຊ່ວຍ ສາວຄູນຄິດຊ່ວຍ ກະຄືບໍ່ສົ່ງ. ມັນຊິບໍ່ຂາດບໍ່ເຫຼືອບໍ? ແທ້ກໍ ກະເຮົາກະໃຫ້ຕາມເຮືອນເລີຍເນາະ ອູ້ເນາະ. ເອົາໄປໃຫ້ຕາມເຮືອນເລີຍ ແວະເຮືອນນີ້ ເຮືອນນັ້ນ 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 ແວະທຸກເຮືອນເລີຍ. ອັງເປົາກະມີຫວາ? ອັງເປົາແມ່ນລູກໄອ້ປອມ. ຄົນລະບ້ານເນາະ. ກະທຽບວ່າເອົາອັນນ່າ ສຳລັບບ້ານເຮົານີ້ກ່ອນເນາະ. ອັນນີ້ເປັນລາຍຊື່ທັງໝົດທີ່ອູ້ສົ່ງເພື່ອຊິໄປແຈກເຄື່ອງແຈກຂອງເນາະ. ປະມານນີ້ແຫຼະ ຄົນໃນບ້ານ. ອີ່ຫຍັງນີ້ ທາງແບັງຫວານີ້? ທາງແບັງ. ມັນຄືເປັນທາງແບັງ. ເມື່ອວານຈະນັບເງິນນະ. ເມື່ອວານໄດ້ 2 ລ້ານປາຍແມ່ນບໍ່? ເມື່ອວານນີ້ຫວາ 2-3 ລ້ານ. ສຽງບໍ່ເຫົ່າຫັນຈັ່ງໃດ ອຸຄຳນີ້? ນີ້ຂາຍເຄື່ອງເທົ່ານີ້ນີ້. ເອົາດອກໄຟໄປໃຫ້ເອື້ອຍໄຂແດ່ໄປ. ຈັບໄປສອງອັນ ຊິເອົາເບິດສອງບໍ່? ເຮັດຮ້ານ ຍັງຊິຫຼຸດເທົ່າໃດເລີຍ ລາວຕໍ່ ເອົາຂາຍ 490,000 ເອົາຂາຍໃຫ້ລາວສອງອັນນະ 480,000 ໄປ. ຂາຍໄປ. ໂຕະນີ້ນະ ຊິເອົາເງິນຈະມາຊື້ອັນນັ້ນບໍ່? ໂຕະໃສ? ເອົາເງິນຈະມາຊື້ຕັ້ງເກງ ຄົນຖາມຢູ່ຜູ້ເຊົ້າ. ເງິນຊື້ຕັ້ງເກ້ ຕັ້ງເກ້ ຕັ້ງເກີໃສ? ດຽວນີ້ນີ້ນະທຸກຄົນເນາະ ອັນນີ້ເຮົາຊິເອົາມາຂາຍ ໄດ້ຂາຍດີໆ ແຕ່ວ່າມັນຍັງບໍ່ທັນມີມັນນີເທື່ອວ່າ ໂອຄຳ. ອັນນ່າ ໂອ້ຍ ຫາກະຮູ້ວ່າຍອດຂາຍເຄື່ອງເຮືອນໄດ້ຂາຍໄດ້ມື້ລະແສນປາຍບາດ ໂຫດຈັດທຸກຄົນ. ຈະຟັງແລ້ວຈະຮູ້ສຶກຈັ່ງໃດ? ແບບ ປານນັ້ນລາວຍັງຮູ້ສຶກທໍ້ກັບຊີວິດຢູ່. ເອົາ ເຈົ້າຄິດໄລ່ເບິ່ງ ເອົາຊັ້ນລະ 40 ລ້ານ 15% ເທົ່າໃດ? ມື້ລະ ເອົາມື້ລະ 60 ເນາະ 60 ບໍ່ຮອດຕິ 60 ລາວວ່າໄລ່ຕ່ຳໄວ້ເລີຍ 40 ລ້ານ. ມື້ບໍ່ໄດ້ຂາຍ 20 30. ເອົາໄລ່ 40 ໄວ້. 40 ຄູນ 15% ມື້ລະ 6 ລ້ານກຳໄລ. ຫົກ 2 2 6 38. ເດືອນລະ 180 ລ້ານ. ຄືເປັນຕາລວຍແທ້ວະ. ສົມພໍເນາະ ສົມພໍຂາຍເຄື່ອງຂາຍອີ່ຫຍັງກໍມີເງິນມີຄຳເນາະ. ເຮົາໄດ້ເຮັດຈັ່ງໃດຄືຊິໄດ້ສ່ຳຫັ້ນວະ? ໂອ້ ເຮົາຊິເຮັດຈັ່ງໃດຈຶ່ງຊິໄດ້ແນວນັ້ນ? ແປວ່າເຮົາຕ້ອງສ້າງຊຸມຊົນ ອຸຄຳ. ດີແທ້ນີ້ ຄັນເຮົາ ໄດ້ມື້ລະໝື່ນກໍດີນະເຮົານະ. ເຈົ້າຄິດວ່າຄັນສົມມຸດເຮົາໄດ້ດິນຂ້າງໆ ແລ້ວເຮົາເຮັດຕະຫຼາດຢູ່ຫັ້ນ ກໍຊິມີຄົນມາຂາຍຫວາ? ບໍ່. ຂ້ອຍວ່າມັນຕ້ອງລອງເດ້ ບໍ່ລອງບໍ່ຮູ້ເດ້. ແບບວ່າແລກໆກໍມີແບບວ່ານະ ສອງສາມເຈົ້າກ່ອນ ສົມມຸດວ່າມາຂາຍທາງໜ້ານີ້ກ່ອນ ເຮົາຂາຍທາງໜ້ານີ້ວ່າຜົນຕອບຮັບມັນເປັນຈັ່ງໃດຫັ້ນນະ. ບໍ່ລອງກໍບໍ່ຮູ້ເດ້ ອັນນີ້ ເຮົາຕ້ອງສ້າງຊຸມຊົນຂຶ້ນມາເອງ ເພື່ອຊິໄດ້ແບບລູກຄ້າຈາກທາງອື່ນມາຊື້ເຄື່ອງຮ້ານເຮົາ. ມື້ລະໄດ້ຂາຍເປັນ 100 ລ້ານກໍມີ. ຄັນສົມມຸດວ່າໃນບ້ານນີ້ມີໂຮງຮຽນ ມີຕະຫຼາດນະ ໂອ້ເນາະ ສຸດຍອດເລີຍ. ຫຼືວ່າເຮົາຊິໄປເຮັດຮ້ານຢູ່ທາງໃນພຸ້ນບໍ? ໄປເຊົ່າຮ້ານບໍ? ເຊົ່າຮ້ານຢູ່ຄອນວັດ ແລ້ວໄປເຮັດຮ້ານຢູ່ພຸ້ນນຳບໍ? ຢູ່ພີ້ດີຢູ່ສຸດລະ. ໄປຢູ່ຂອງວັດມີຄ່າເຊົ່າ ໄປສູ່ຮ້ານໃຫຍ່ໆ ຢູ່ພຸ້ນບໍ່ໄດ້. ຮ້ານເອື້ອຍໄຂ່ກັບຮ້ານອັນນາງໄມໃຫ້ເປັນເດີເບດຢູ່ພຸ້ນລະ. ເນາະ ເຮົາຊິໄປສູ້ ເຂົາເຈົ້າຖືວ່າເປັນຄູ່ແຂ່ງກັນໄດ້ລະ. ເຮົານີ້ລູກກະຈອກໄປເລີຍ. ຍາມໃດເຮົາຊິໄດ້ເປັນຂາໃຫຍ່? ເຮົາຢູ່ນີ້ແຫຼະເຮົາ ເນາະ ເປັນເຈົ້າຖິ່ນຢູ່ນີ້ແຫຼະເນາະ. ເຖິງວ່າຊິເປັນກະຈອກໃນເມືອງ ກໍເປັນນັກເລງບ້ານນອກ. ເລງບ້ານນອກ ກະຈອກໃນເມືອງ. ຈົດໄວ້ຊັ້ນແຫຼະທຸກຄົນເອີຍ ຈັ່ງຊິຮູ້ວ່າໄດ້ເງິນເທົ່າເດີ ບໍ່ໄດ້ເງິນເທົ່າເດີ. ເຊົ່າຕູ້ກັນ ໄປວະ. ປະຕູໄວ້ທຸກຄົນເນາະ ຝົນກໍຕົກມາຕະຫຼອດທຸກຄົນເນາະ ເຄື່ອງຂອງກໍເລີ່ມໝົດໄປ ກໍໄດ້ຊື້ໄປ ຄ່ອຍໆໝູນ ຄ່ອຍໆຊື້ ຄ່ອຍໆໝູນ ຄ່ອຍໆຊື້ຢູ່ນີ້ແຫຼະ ເຄື່ອງຮ້ານເຮົາກໍໄດ້. ເບິ່ງດູນີ້ ເຄື່ອງຂອງກໍຍັງບໍ່ໄດ້ໄປແຈກເພິ່ນເທື່ອ ແຕ່ວ່າຮ້ານເຮົາກໍຄ່ອນຂ້າງວ່າມີເຄື່ອງຫຼາຍລະກໍ ຕອນນີ້ນີ້ ມີເຄື່ອງຫຼາຍສົມຄວນລະ. ໄປວະ? ໄປວະ? ໄປ ພໍ່ຊິໄປແລ້ວເດ້ ໄປວະ? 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 ໄປ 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 ບໍ່ ຊິວ່າ ອີແມ່ຊິເປົ່າຊື່ ຕາຍ ອີແມ່ຊິເປົ່າພະລັງວິເສດຊື່ ກິ່ນຈາກສະຫວັນ. ເອົ້າ ເດ ກວນມັນລະດີໃຈ ເມົາ ຮູດໄປ ຮູດອີກແລ້ວ. ໄປວະ? ຮູ້ທ່ອນສາມ. ໄປວະ? ບອກ ເອີ ໄປ ໄປ ເອົາ ໄປ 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 ເຂົ້າໄປ ເອີ ເອົາໄປ ເອົາໄປ ແໝ ເມື່ອກີ້ກໍບອກຢູ່ ໄປເອົານົມກ່ອນ ໄປເອົານົມກ່ອນ ໄປເອົານົມມາກ່ອນ ໄປເອົານົມກ່ອນໄປ ເອົານົມກ່ອນ ໄປເອົານົມມາ ນົມ ໂອ້ຍ ບໍ່ຮູ້ຂີ້ເດ້ເນາະ ນົມ ນົມ. ລຸກຂຶ້ນ ລຸກຂຶ້ນ. ໄປໃສມາ? ໄປໂຮງຮຽນ. ອັນນີ້ລົດຜູ້ໃດນີ້ນະ? ລົດເກີ. ປາ ຄັກແທ້. ລົດເກີມັນມີຫຍັງແດ່? ລອງພຣີເຊັນເບິ່ງດູ ເບິ່ງດູ ລົດເກີມີຫຍັງແດ່? ຮະ? ພະ. ລົດເກີມີພະ? ພະມີແທ້ໆເນາະ. ເອົາແວ່ນໜຶ່ງ. ລະມີຫຍັງອີກ? ລົດເກີມີອັນໃດໃນລົດເກີນະ? ເຂັມຂັດ. ມີເຂັມຂັດ ເກຍເລັກນ້ອຍກັບເກຍເລັກໃຫຍ່. ມີເກຍເລັກນ້ອຍເລັກໃຫຍ່ອີກ ພຸ້ນນະ ເກຍເລັກນ້ອຍ. ບາດຖອຍຫຼັງເໝືອນເຫັນກ້ອງ. ວະ ຖອຍຫຼັງລະມີກ້ອງໃຫ້ເບິ່ງອີກ. ມີຫຍັງອີກບາດນີ້? ອັນນີ້ກັບອັນນີ້. ອັນໃດ? ມີອັນໃດ? ກັບແວ່ນໜຶ່ງ. ມີແວ່ນອີກ. ແຮງບໍ່ລົດເກີນີ້? ແຮງ. ບໍ່ ຂີ່ນະແຮງບໍ່? ຂີ່ໄດ້ໄວບໍ່? ໄວ ໄວຈົນແຊງລົດຕຳໄດ້. ວະ ເກີຢາກຂີ່ລົດອັນນີ້ ລົດອີແຕນໄປໂຮງຮຽນ. ລົດອີແຕນທໍ່ແຕ່ງນະ ເກີບໍ່ຢາກຂີ່ໄປໂຮງຮຽນວະ? ຮະ? ຢາກຂີ່. ຂີ່ລົດອັນນີ້ເອົາ. ລົດອີແຕນມັນຕາກຝົນເນາະ. ປັນອ້າຍບໍ່ດີກິນເດີ. ລູກຊື້ສອງອັນເດ້. ເອົາຫຍັງສາວຄຸນ? ຄືດີແທ້ວະເກີ. ຄືດີພິລຶກພິໂລແທ້. ເປັນຕາກັບນຳຢູ່ນະນີ້. ຝົນລະຕົກ ວ່າຊິໄປແຈກເຄື່ອງນີ້ກໍໄດ້. ເອົາລົດລົງໄປລຸ່ມ ເກືອບມັນຂຶ້ນມາບໍ່ໄດ້. ລຸ່ມໃສ? ໂຮງຮຽນນະ. ເອີ. ຕິດກັນຮ້າຍວ່າຢູ່ໃນວຽງຈັນ. ເອົາ ຂຶ້ນລົດລະ ເລາະໃນບ້ານເບິ່ງກ່ອນ. ໄປຫານ້ອງແມ່. ເບິ່ງບັນຍາກາດກ່ອນ ພາທຸກຄົນໄປເບິ່ງຫັ້ນນະ ທາງໃນບ້ານເປັນໃດທັງໝົດດຽວນີ້. ເອົາແຕ່ຜັກບົ່ວນີ້ຫວາ? ບົ່ວ ຫົວກະທຽມມາ. ຄານຕົ້ນຕານເປັນຈັ່ງໃດລະ? ຈັກ ມັນໄປກິນຕໍ່ອີກລະບໍ່? ກິນທີ່ໃສ? ໂອ້ ລົດ ລົດເດ້ອ້າຍ ເອົາເຮີ້ຍແມ່ ເອົາເຮີ້ຍ ເອົາເຮີ້ຍ ເອີ ເຮັດທຸກຢ່າງ ອັນນີ້ເຈົ້າອັນນີ້ແດ່ນະ. ຄົບເຊັດ ສາວຄຸນມາຊື້ເຄື່ອງນຳພໍດີຕົວງາມ. ເປັນຫຍັງ? ມາແມ່ ເຂົ້າມາແມ່ລູກ. ຄົບເຊັດເລີຍ ບົ່ວ ໝາກເຜັດ ກະທຽມ. ເອົາປ່ອງຢ້ຽມຂຶ້ນ ເອີ ປະຕູຂຶ້ນຊະເນາະ. ຂຶ້ນດຽວກໍພັດຕົກອີກ ຝົນນີ້ກໍໄດ້ ດຽວກໍເອົາຂຶ້ນ ດຽວກໍເອົາລົງຢູ່. ຢາເນາະ ມີຢູ່. ອັນນີ້ບ່ອນຫົວລະ ເອົາຊິລິໂຄນຂຶ້ນໄປໃສ່. ຊຸດກ່ອນນີ້ກໍຂຶ້ນໄປກໍເບິ່ງ ຄືວ່າບໍ່ມີບ່ອນໃດເປັນຕາຮົ່ວເດ້ ແຕ່ວ່າພໍຝົນຕົກເຫັນຮົ່ວ. ໂອເຄ. ອັນນີ້ບ່ອນນີ້ແຫຼະ ຊິລິໂຄນອັດໃຫ້. ນີ້ບ່ອນຕານະ ສີ່ຮູຕົວນັ້ນຫັ້ນເດ້ ແຕ່ວ່າບາງເທື່ອກໍຮົ່ວ ບາງເທື່ອກໍບໍ່ຮົ່ວ ງົງເລີຍ. ເອົາຫຍັງອີກ? ເອີ ອັນນີ້ 5 ຂີດ 5 ຂີດນີ້ອັນ 18 18 ບວກ 18 ບວກ 20 ບວກນ້ຳກົດເທົ່າໃດເກາະ? ນ້ຳກົດ 50 ແລ້ວກໍອີກ ຢາສູບ ຢາສູບກາເຟ ຢາສູບແມ່ນໂຕ ເອົາໂຕນີ້ ໂຕນີ້ 68 ແລ້ວກໍກາເຟ ກາເຟໂຕເດີ. ເຈົ້ານີ້ອັນຕຸດເທົ່າໃດ? 68 68 239 ນີ້ບວກອັນນັ້ນ ບວກອັນນັ້ນ ເຈົ້າລະແມ່ ຜະລິດ ແລ້ວກໍນ້ຳເຄີຍເດ້ ນ້ຳເຄີຍ ສະຕິງເດ້ ສະຕິງ ບວກ 12 ບວກ 30. ເອົາຫົວໂຕໄປຊົນຝົນກັນກັບເອື້ອຍຢູ່ໂຮງສີພຸ້ນນະ. ມັນເວົ້າ ແມ່ນໄປຊອກຫ້ຳຄືກັນຫວາ? ເດ້ ຕ້ອງໄປຊອກໄມ້ ເອົາຫົວອາຫານນີ້ຫວ່ານແລ້ວຕົວະ. ມື້ໜ້ານະ ຊິເອົາອັນນັ້ນມາຂາຍ ບໍ່ຮູ້ເຂົາຊິໄປເອົານະ ຂີ້ເບຍນະ. ເກືອໝູ ເກືອໝູ ເກືອໄກ່ນີ້ແຫຼະ ເກືອເປັດນີ້ແຫຼະ ຖືກກໍຂີ້ເບຍນະ. ບ້ານເຮົາເຂົາບໍ່ນິຍົມ ຕ້ອງໄປຖາມກ່ອນ. ແຕ່ມັນກິນເໝັນເດ້ ກິນເໝັນກໍຂີ້ເບຍນະ. ແຕ່ວ່າເອົາມາແລກໆກໍບໍ່ເໝັນ ໄປດົນໆກໍເໝັນ. ຄ້າຍໆແບບຢາງພາລາ. ແມ່ນ ແຕ່ວ່າເປັດໄກ່ກິນດີກວ່າ. ແມ່ນຢູ່ ເພາະວ່າເຂົາໄປຄັ້ນເຫຼົ້າແລ້ວກໍເຫຼືອຈາກຄັ້ນເຫຼົ້າເຂົາກໍຖິ້ມຊີ້ນະ. ຢູ່ວຽງນີ້ເຂົາຊື້ດີຂະໜາດ ມັນຖືກພ້ອມຂີ້ເບຍ. ແຕ່ກີ້ຊື້ກະສອບໜຶ່ງ 4,000 ກີບ 6,000 ກີບໜຶ່ງ. ບໍ່ແມ່ນ ແຕ່ມັນກໍບໍ່ໄດ້ກະສອບໃຫຍ່ດອກ. ເອົາຂີ້ເບຍມາຂາຍຄືຊິດີເນາະ ແຕ່ມັນເໝັນ ກຸມບໍ່ດົນ. ຄົນຊິຫ້ຳທານແລ້ວລະ. ໄປ ອໍ ຄົນຊິຫ້ຳທານລະ. ໝົດໂກຕ້າລະ ອໍ. ບາຍບາຍ ບາຍບາຍ. ຂາຍເຄື່ອງຍາມແລງ ຂາຍເຄື່ອງຕອນແລງເພີ່ມ. ໃສ່ລະໃສ່ປາກກໍ ຈັບໆລະໃສ່ປາກ ຈັບໆລະໃສ່ປາກກໍ. ເມືອກ່ອນເດີ. ໄອ້ເຮວກະນີ້ ໄປຮັບລູກຮັບຫຼານກະມີລົດພໍໄດ້ຂີ່ ໄປມາກະສະດວກສະບາຍ ຝົນກະບໍ່ຖືກ ແອເຢັນຊ່ວຍໆ ເປີດເພງສະບາຍ. ບໍ່ຊື້ກໍໄດ້ໃສ່ເສື້ອກັນຝົນຫັ້ນໄປມາຫາກັນ. ອາກາດສຸດດີ ຕອນນີ້ອຸນຫະພູມ 25 ອົງສາເນາະ ແຕ່ວ່າກໍມີເມັດຝົນມາປ່ອຍໆ ແຕ່ເຢັນໆ. ງົວໂຕນີ້ມັນຕົກລົງຫຼຸມນີ້ ແມ່ແກ້ວໄປໃສຊັ້ນ? ຕົກລົງຂີ້ຢ້ານເລີຍກ່ອນນີ້ ມັນຈະມາມັດຢູ່ນີ້. ເຢັນສະບາຍທຸກຄົນເນາະ ຢູ່ລຸ່ມນີ້ກໍໄດ້ ເບິ່ງ ໄດ້ຂີ່ລົດອອກມານອກ ແຕ່ກໍຮູ້ສຶກວ່າຊື່ນອົກຊື່ນໃຈແດ່. ກ່ອນໜ້ານີ້ຄືຢູ່ແຕ່ເຮືອນກໍເມື່ອຍທຸກຄົນເດ້ ເມື່ອຍອີ່ຫຼີກໍເບື່ອຂະໜາດ. ດຽວນີ້ນີ້ບໍ່ຮູ້ຊິເຮັດຫຍັງ ຝົນມັນຕົກເຮັດຫຍັງກໍບໍ່ໄດ້ທຸກຄົນ ຕົກແຮງໂພດເນາະ. ໃຄແຕ່ເຂົາເຈົ້າມີຄວາມຮັບຜິດຊອບຖະໜົນນີ້ ເຂົາເຈົ້າມາແກ່ເອົາແຮ່ນີ້ ເຂົາເຈົ້າກະແບ່ງທາງໃຫ້ ກະໃຄແດ່ເນາະ ເຂົາເຈົ້າມີຄວາມຮັບຜິດຊອບຢູ່. ໂອ້ ຄັນວ່າໄດ້ດິນອັນນີ້ ເຂົາເຈົ້າມີປະມານ 6 ເຮັກຕາແຫຼະ ປູກຢາງສຸດມ່ວນ ສຸດຄັກ. ຂອງເອື້ອຍມາລາກະແປງຕະຫຼອດ ພຽນມາຕະຫຼອດ. ດຽວນີ້ຕົ້ນມັນໃຫຍ່ບັກໄວໆໜຶ່ງ ຫຍ້ານີ້ບໍ່ມີຈັກເທື່ອນະ ເພາະວ່າອັນນ່າສະອາດນະ ເພາະວ່າດູແລໄດ້ເອົາແທ້ວ່າ ກະຢູ່ຕິດເຮືອນເນາະ ລົດສວນຢາງກະໄດ້ ສະດວກແຫຼະ ກຣີດຢາງ ໂອ້ຍ ເຫຼືອໆ. ຄັນເຂົາເຈົ້າປູກເບິດນີ້ ສຸດແຈ່ມເລີຍແຫຼະນີ້ ຢາງພາລາ. ອາກາດເຢັນສະບາຍ ເບິ່ງທຸກຄົນເນາະ ມີນ້ຳຕົກອີກກໍທາງເທິງພຸ້ນນະ ມີນ້ຳຕົກ ມີນ້ຳ ມີນີ້ຍາມຝົນເນາະ ນ້ຳຕົກກັບນ້ຳຕົກລະດູຝົນນີ້ແຫຼະ. ເບິ່ງນ້ຳ ອັນນີ້ກໍເປັນນ້ຳອັນນ່າ ນ້ຳຝົນ. ໂອ້ໂທ້ ໂທ້ ໂທ້ ລົດເກືອບລົ້ມ ເຫັນບໍ່? ເມື່ອຄືນນີ້ ເພາະວ່ານ້ຳມັນມາແຮງເນາະ ຫຍ້າຈົນແບບວ່າກົງ. ດຽວນີ້ເບິ່ງເຂົາເຈົ້າເຮັດຢາງພາລານີ້ ເຮັດແບບ ເຮັດໄວ້ເພື່ອຈຳໜ່າຍນີ້ ໂອ້ຍ ດຽວນີ້ຫຼາຍໂພດລະ ຈົນແບບເກລາຄາກັນນະ ດຽວນີ້ນີ້ນະ ເຕັມເລີຍ. ອັນນີ້ນ້ຳກໍເຂົ້າອີກ ສ່ຳມານ້ຳເຂົ້ານາ ເຂົາເຮັດນາກໍໄດ້ນີ້ ແຕ່ລະປີນີ້ ແຕ່ວ່າເຂົາເຈົ້າ ຄືວ່າແຫຼະ ມີນາເຂົາເຈົ້າກໍບໍ່ເຮັດແລ້ວດຽວນີ້. ອັນນີ້ໄດ້ດູແລຕະຫຼອດ ເຂົ້າກໍໄດ້ ໃກ້ຊິອອກມາລູກລະ ແຕ່ນ້ຳໃສໆ ທຸກຄົນເດ້. ດຽວຕຸ້ຍໄປແວະຫາຕົ້ນຕານນິດໜຶ່ງວ່າສະພາບເປັນຈັ່ງໃດລະ. ວ່າມີຈີລີຢູ່ມື້ນີ້. ເອົາ ທຸກຄົນເນາະ ແມ່ນໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມຊ່ອງໂຕຍືນຊ່ອງລໍພໍລໍເດີ. ເປັນຄລິບມາສະຫຼຸບຮ້ານເນາະ ໃນຊ່ວງ 2 ເດືອນທີ່ເຮັດມາ ໂດຍກໍຊິຮ້ອນໆນິດໜຶ່ງ. ດຽວກໍຊິກັບລະທຸກຄົນເນາະ ຝົນມັນຊິຕົກມາ ມັນບໍ່ເຊົາດອກ ພາຍຸນີ້ພິລຶກເວີຍ. ມາເຈີກັນຄລິບໜ້າເດີທຸກຄົນເດີ.